ຍິນດີຕ້ອນຮັບທ່ານເຂົ້າສູ່ເຄື່ອງຈຳລອງນາຍບ້ານຈີນ. ຂ້າພະເຈົ້າແມ່ນຜູ້ນຳທາງໃນລະບົບຂອງທ່ານ. ນັບແຕ່ປັດຈຸບັນເປັນຕົ້ນໄປ, ທ່ານກໍເປັນນາຍບ້ານແລ້ວ. ມາສ້າງສາບ້ານຂອງທ່ານໄວໆເດີ. ຊົມເຊີຍທ່ານໄດ້ຮັບຕີນປູກໝາກກ້ຽງ. ກົດແຜນທີ່. ປັດຈຸບັນທ່ານຢູ່ບ້ານໜຶ່ງຂອງແຂວງເຈີ້ຈຽງຈີນ. ແຫ່ງນີ້ໄດ້ຕິດຕັ້ງລະບົບຕິດຕາມແບບອັດສະລິຍະ. ທ່ານສາມາດກວດຂໍ້ມູນໃນທຸກເວລາໄດ້. ໝາກກ້ຽງແມ່ນເຄື່ອງປູກທີ່ສຳຄັນຂອງບ້ານທ່ານ, ແມ່ນແຫຼ່ງສ້າງລາຍໄດ້ໃຫ້ແກ່ຊາວບ້ານ. ບໍ່ຕ້ອງຢ້ານ, ຂ້ອຍມີວິທີໃໝ່ໃຫ້ກົບຂ້າສັດຕູພືດ. ຂີ້ກົບເປັນຝຸ່ນປູກໝາກກ້ຽງເປັນແນວໃດ? ໄລຍະເກັບກ່ຽວໃກ້ຈະສິ້ນສຸດລົງແລ້ວ. ຍັງອີກ 10 ມື້. ສູ້ໆເດີພວກສະຫາຍ. ນາຍບ້ານ, ນາຍບ້ານ, ກໍລະນີສຸກເສີນ, ນຳຂ້ອຍມາ. ກົດຕູ້ຂໍຄວາມເຫັນຊາວບ້ານຢູ່ແຈເທິງເບື້ອງຂວາ. ປີນີ້ຜົນຜະລິດຫຼາຍແຕ່ຂາຍບໍ່ດີ. ຄັນຂາຍເອງກໍຂາຍບໍ່ອອກ. ນາຍບ້ານຊ່ວຍຄິດວິທີແກ້ໄຂໃຫ້ແດ່. ຊົມເຊີຍທ່ານປົດລັອກພາກໃໝ່. ນາຍບ້ານ, ວຽກມາແລ້ວ. ຈື່ກົດລະບຽບຂອງເກມໄວ້ເດີ, ຄືທຸກສິ່ງເພື່ອຊາວບ້ານ. ຫວັງວ່າຜູ້ມາຊື້ໝາກກ້ຽງນັບມື້ນັບຫຼາຍຂຶ້ນ. ຢູ່ໃກ້ບ້ານກວ່າເກົ່າ, ຊອກວຽກເຮັດທີ່ດີ. ສະດວກກວ່າເກົ່າ, ລາຍໄດ້ຫຼາຍກວ່າເກົ່າ. ຄອບຄົວສາມາດຢູ່ຮ່ວມກັນຢ່າງມີຄວາມສຸກໄດ້. ຂ້ອຍຫວັງວ່າແຫ່ງນີ້ມີໝາກໄມ້ທີ່ເກັບບໍ່ໝົດ, ມີໝາກອະງຸ່ນ, ໝາກເລັ່ນ ແລະ ໝາກໂມ. ຫວັງວ່າແຫ່ງນີ້ຈະສວຍງາມຕະຫຼອດ. ຊີວິດການເປັນຢູ່ຂອງພວກເຂົາຕ້ອງຮັ່ງມີພ້ອມ. ຍິນດີຕ້ອນຮັບທ່ານມາຮອດຫ້ອງຄວບຄຸມດິຈິຕອນແບບອັດສະລິຍະ. ທ່ານສາມາດວາງແຜນການສ້າງສາຊົນນະບົດຢູ່ແຫ່ງນີ້. ຊົມເຊີຍທ່ານໄດ້ຄົ້ນພົບຮູບແບບພັດທະນາເສດຖະກິດລວມໝູ່ຢູ່ຊົນນະບົດແບບໃໝ່. ຊົມເຊີຍທ່ານໄດ້ຄົ້ນຄວ້າຜະລິດໄອສຄຣີມນ້ຳປັ່ນດ້ວຍໝາກກ້ຽງ. ອຸດສາຫະກຳປູກໝາກກ້ຽງໄດ້ຍົກລະດັບເປັນຕ່ອງໂສ້ການຜະລິດທີ່ເປັນເອກະລັກ ຍີ່ຫໍ້ນາງງາມແດງ. ບ້ານຂອງທ່ານໄດ້ປົດລັອກອຸດສາຫະກຳທີສອງ, ສືບຕໍ່ແກ້ໄຂຂໍ້ຂັດແຍ່ງລະຫວ່າງການສະໜອງ ແລະ ຄວາມຕ້ອງການຜະລິດຕະພັນກະສິກຳຊະ. ທ່ານໄດ້ເລືອກເອົາການຂາຍຜ່ານທາງອອນລາຍ, ໄດ້ເປີດຊ່ອງທາງຫຼັກສຸດທ້າຍຈາກຜະລິດຕະພັນຮອດຕະຫຼາດ. ພາກທີໜຶ່ງໄດ້ສຳເລັດຜົນ, ກວດຜົນງານຢູ່ເບື້ອງເທິງຂອງໜ້າຈໍ, ກົດຕູ້ຂໍຄວາມເຫັນຊາວບ້ານ, ສາມາດກວດຄວາມເຫັນຂອງຊາວບ້ານໄດ້. ໝາກກ້ຽງພວກເຮົາໄດ້ສົ່ງອອກໄປຂາຍຢູ່ຕ່າງປະເທດ, ປັດຈຸບັນມີລາຍໄດ້ເພີ່ມຂຶ້ນເປັນເທົ່າ. ໄວ້ວາງໃຈໄດ້, ຊີວິດນັບມື້ນັບດີຂຶ້ນ. ພໍ່ແມ່ຝາກມົງອັດສະລິຍະລຸ້ນໃໝ່ໃຫ້ຂ້ອຍ, ແຕ່ວ່ານາຍບ້ານ, ພໍ່ແມ່ມື້ໃດຈຶ່ງກັບມາໄດ້? ພາກໃໝ່ໄດ້ເລີ່ມຕົ້ນ. ກວດຂ່າວມື້ນີ້ ສາມາດຖອດຖອນບົດຮຽນການສ້າງສາຈາກບ້ານອື່ນ. ຄຳເຕືອນ, ຢ່າລືມໃຫ້ຄວາມສົນໃຈຕໍ່ຄວາມຕ້ອງການສ່ວນບຸກຄົນ. ຫຼານນ້ອຍຍົກຈອກ. ບ້ານຂອງທ່ານໄດ້ປົດລັອກອຸດສາຫະກຳທີສາມ. ເກັ່ງຫຼາຍ. ວົງຈອນຄວາມສະດວກໃຫ້ຊາວບ້ານພາຍໃນ 15 ນາທີໄດ້ສັ່ງສຳເລັດ. ວົງຈອນການປິ່ນປົວພາຍໃນ 15 ນາທີໄດ້ສັ່ງສຳເລັດ. ວົງຈອນວັດທະນະທຳພາຍໃນ 15 ນາທີໄດ້ສັ່ງສຳເລັດ. ພາກທີ 2 ໄດ້ສຳເລັດຜົນ, ຊາວບ້ານໄດ້ມີຄວາມສຸກເພີ່ມຂຶ້ນ. ຊົມເຊີຍທ່ານ ປະດິດສ້າງການລຽງລຳດັບຂະແໜງຮັ່ງມີພ້ອມກັນໃຫ້ຊາວບ້ານ. ນີ້ແມ່ນເຂດເຕົ້າໂຮມອຸດສາຫະກຳຂະໜາດນ້ອຍທີ່ສຸດ, ເວົ້າລວມແລ້ວກໍແມ່ນສ້າງພາລະກິດໃຫຍ່ດ້ວຍສະຖານທີ່ນ້ອຍ, ພັດທະນາອຸດສາຫະກຳພິເສດ. ທ່ານມີແຜນແນວໃດ? ພາກໃໝ່ໄດ້ເລີ່ມຕົ້ນ. ມາເບິ່ງເຕັກນິກໃໝ່, ລອກແບບສະພາບແວດລ້ອມທັງໝົດ, ຍັງມີ NPC ປັນຍາປະດິດຊ່ອຍແນະນຳໃຫ້. ຖ້າມີທາງເລືອກທີ່ຕ່າງກັນ, ຜົນກໍຕ່າງກັນ. ຊົມເຊີຍທ່ານໄດ້ສຳເລັດພາກສຸດທ້າຍຂອງເກມນີ້. ທີ່ຈິງແລ້ວບໍ່ແມ່ນພົບບັນຫາຕິດຂັດ. ທ່ານໄດ້ສຳເລັດໜ້າທີ່ທັງໝົດແທ້ໆ, ແຕ່ຍັງບໍ່ສາມາດຜ່ານດ່ານໄດ້ເທື່ອ. ຍັງຈື່ກົດລະບຽບຂອງເກມບໍ່? ຄື ທຸກສິ່ງເພື່ອຊາວບ້ານ. ເມື່ອພົບບັນຫາຕິດຂັດ, ທ່ານບໍ່ແມ່ນຄິດແຕ່ເລື່ອງຂໍ້ມູນຈະເສຍຫາຍ, ແຕ່ແມ່ນຄິດຮອດຊາວບ້ານ. ທ່ານຜ່ານດ່ານແລ້ວ. ຊົມເຊີຍນາຍບ້ານ. ເພື່ອໃຫ້ລາງວັນຜ່ານດ່ານ, ຂ້າພະເຈົ້າໄດ້ກຽມຂອງຂວັນນ້ອຍໃຫ້ທ່ານ. ເກມແຕ່ລະພາກສ່ວນລ້ວນແຕ່ສະແດງໃຫ້ເຫັນເລື່ອງຈິງທີ່ເກີດຂຶ້ນຢູ່ຊົນນະບົດແຂວງເຈີ້ຈຽງຈີນ. ກົບຟອກກໍສາມາດອ່ານໄດ້. ກົບກິນສັດຕູພືດ, ຕົ້ນໝາກໄມ້ກໍມີສັດຕູພືດ. ຄັນຊັ້ນກໍລ້ຽງກົບ, ໃຫ້ກົບກິນສັດຕູພືດຂອງພວກເຮົາເນາະ. ຊາວບ້ານສາມາດສະສົມຄະແນນໄປຊື້ເຄື່ອງໃນຮ້ານຄ້າ. ອັນທີສອງ, ຊາວບ້ານສາມາດໄປແລກເຄື່ອງຢູ່ບ້ານ. ໂດຍນຳໃຊ້ວິທີຕິດຕາມແບບດິຈິຕອນໃນຫ້ອງຄັບດິຈິຕອນແບບອັດສະລິຍະຂອງພວກເຮົາ, ສາມາດຄຸ້ມຄອງຊີວິດການເປັນຢູ່ຂອງຊາວບ້ານພວກເຮົາແບບດິຈິຕອນຢ່າງປອດໄພ ແລະ ໄວ້ວາງໃຈໄດ້. ເພງທົ່ງນາເຈຍຊານແມ່ນມໍລະດົກວັດທະນະທຳນາມະທຳລະດັບຊາດ. ສະນັ້ນ ພວກເຮົາໄດ້ປະດິດຄິດແຕ່ງຄືນໃໝ່, ເຮັດໃຫ້ເພງທົ່ງນາເຈຍຊານເຊື່ອມໂຍງເຂົ້າເພງໃໝ່ ເພື່ອໃຫ້ຊາວໜຸ່ມສາມາດຮັບເອົາເພງທົ່ງນາເຈຍຊານຫຼາຍກວ່າເກົ່າ. ເວົ້າສຳລັບປະຊາຊົນທົ່ວໄປແລ້ວ, ສິ່ງສຳຄັນກໍແມ່ນອາຫານມີຄວາມປອດໄພ, ເດີນທາງສະດວກ ແລະ ຄວາມຮັ່ງມີທາງຈິດໃຈ. ໃຫ້ປະຊາຊົນທົ່ວໄປຮັ່ງມີພ້ອມກັນ. ປັດຈຸບັນ ທຸກໆຄອບຄົວໃນບ້ານພວກເຮົາກໍມີລົດ, ມີເຮືອນ ແລະ ມີເງິນ. ບ້ານວັນຕີມີຄວາມສຸກຫຼາຍ. ນ້ຳໃສຟ້າໃສ, ອາກາດສົດຊື່ນ.